າແຕ່ປ່າ. ເພິ່ນໄດ້ກິນປາ ແຕ່ເຮົານະແມງຈິລໍ. ຂະໜາດຝົນຕົກກໍຍັງໄດ້ກິນແມງຈິລໍເນາະ. ລາວໄປຫາ ມີຕ້ອນມີດີຄືເພິ່ນ. ລາວໄປຫາຂຸດຈິລໍໄປຝາກລູກເຂີຍລາວ ບອກເລ່ຍແທ້ນີ້ ຝົນຕົກຝົນດິນກໍບໍ່ຢຸດ. ປາໂທ ປາໂທ ແມ່ຍາຍເພິ່ນ ຝົນຕົກຝົນດິນກໍຍັງບໍ່ຢູ່ບໍ່ເຊົາ ພີ່ນ້ອງເອີຍນະ. ລູກສາວເພິ່ນຊິລົງໄປມື້ອື່ນນີ້ແຫຼະ ພີ່ນ້ອງເອີຍ ຊິລົງກັບໄປປະເທດໄທມື້ອື່ນນີ້ເນາະ. ເພິ່ນກໍເລີຍໄປຫາຂຸດຈິລໍລົງໄປຝາກລູກເຂີຍເພິ່ນນີ້. ໄປໃຫ້ລູກເຂີຍຊີມອາຫານບ້ານນອກ ເນາະ. ລູກເຂີຍໄທ ຖ້າບໍ່ກິນກໍແມ່ຍາຍເສຍໃຈເດີນີ້ເດີ ເນາະ. ແມ່ເຖົ້າ ແມ່ເຖົ້າຫາລົງໄປຝາກຂະໜາດນີ້ ເບິ່ງແດ່ເດີນີ້ ຝົນຕົກນະ. ຄັນວ່າລູກເຂີຍບໍ່ກິນກໍສະແດງວ່າລູກເຂີຍນະບໍ່ຮັກແມ່ເຖົ້າ. ບໍ່ຮັກແມ່ເຖົ້າ ແລ້ວກໍຮັກລູກສາວເຈົ້າພຸ້ນ. ບໍ່ ບໍ່ຮັກ ບໍ່ຮັກ ບໍ່ຮັກ. ເອີ ກໍດີ ຮັກແລ້ວບໍ່ຮັກ. ເອີ ກໍດີວ່າບໍ່ຮັກ ກໍບໍ່ຮັກແລ້ວ ຮັກລູກສາວແລ້ວເນາະ ບໍ່ຮັກແລ້ວແມ່ເຖົ້າ. ຝາກໃຈ ຝາກ ລູກເຂີຍບໍ່ກິນກັນ ລູກເຂີຍບໍ່ຮັບ. ເອີ ໄປ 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 ໄປປ່ຽນເສື້ອຜ້າກ່ອນໄປ.